ສະບາຍດີ, ພວກເຮົາບໍລິສັດ ເຄພີ ເທວາ ຈຳກັດ ດຳເນີນກິດຈະການກ່ຽວກັບການກະເສດ. ໃນທຸກມື້ນີ້ມີຊາວນາ, ຊາວກະສິກຳຈຳນວນຫຼາຍຍັງທຸກຍາກ ແລະ ລຳບາກ. ປະຊາຊົນເຫຼົ່ານີ້ຫາເງິນຢ່າງຍາກລຳບາກ ເພື່ອສົ່ງລູກຫຼານຮ່ຳຮຽນໃຫ້ເປັນທະຫານ, ຕຳຫຼວດ, ປົກປ້ອງປະເທດ, ຮັກສາຄວາມສະຫງົບໃນບ້ານເມືອງ, ເປັນພະນັກງານ, ເປັນລູກຈ້າງຂອງອົງກອນ, ບໍລິສັດ, ເປັນຕີນເປັນມືໃຫ້ນັກທຸລະກິດ, ໃຫ້ເສດຖີ ເພື່ອຂັບເຄື່ອນເສດຖະກິດຂອງປະເທດເຮົາ. ມີພໍ່ແມ່ປະຊາຊົນ, ຊາວນາ, ຊາວກະສິກຳຈຳນວນຫຼາຍ ລໍຖ້າກິນແຮງ, ກິນເງິນເດືອນຢ່າງສິ້ນຫວັງຈາກລູກຫຼານ ທີ່ເຂົາເຈົ້າສົ່ງຮ່ຳຮຽນ, ສົ່ງເຮັດວຽກ, ສົ່ງເຮັດການ, ຍ້ອນຄ່າຄອງຊີບ, ຄ່າສິນຄ້າສູງລິບລິ້ວ, ແຕ່ເງິນເດືອນຕ່ຳ. ປັດຈຸບັນມີຊາວກະສິກຳຈຳນວນຫຼາຍບໍ່ມີຄວາມສາມາດສົ່ງລູກຫຼານຮ່ຳຮຽນໄດ້ ຍ້ອນຄ່າຄອງຊີບ, ຄ່າສິນຄ້າ ແລະ ສະພາວະໂລກຮ້ອນຕ່າງໆນານາ. ການປູກຝັງແບບດັ້ງເດີມຈຶ່ງໄດ້ຮັບປະລິມານຜົນຜະລິດ ແລະ ຄຸນນະພາບຕ່ຳ. ເງິນລາຍໄດ້ຈຶ່ງບໍ່ພໍຈຸນເຈືອຄອບຄົວ, ເປັນໜີ້ເປັນສິນ, ບັນຫາສາລະພັດ. ບໍລິສັດຂອງພວກເຮົາຈຶ່ງຈັດຕັ້ງຂຶ້ນມາດ້ວຍຄວາມຫວັງອັນແຮງກ້າ ທີ່ຈະຊ່ວຍເຫຼືອຊາວນາ, ຊາວກະສິກຳຈຳນວນຫຼາຍເຫຼົ່ານັ້ນ. ແຕ່ເນື່ອງດ້ວຍຜູ້ຈັດຕັ້ງບໍລິສັດເປັນພຽງຊາວນາ, ຊາວກະສິກຳຈາກຊົນນະບົດ, ມີງົບປະມານບໍ່ຫຼາຍ ແລະ ຍັງຂາດຄວາມຮູ້ບາງດ້ານໃນການບໍລິຫານອົງກອນ. ພວກເຮົາຈຶ່ງມາປະກາດຫາຫຸ້ນສ່ວນທີ່ເປັນນັກທຸລະກິດ, ເປັນເສດຖີ ແລະ ບໍລິສັດ, ອົງກອນຢູ່ໃນນະຄອນຫຼວງ, ຕ່າງແຂວງ ຫຼື ຕ່າງປະເທດ ມາເປັນຫຸ້ນສ່ວນ, ມາໃຫ້ຄວາມຮູ້, ມາອອກງົບປະມານ, ມາຮ່ວມຊີ້ນຳພາອົງກອນໃຫ້ເຕີບໃຫຍ່ ເພື່ອຊ່ວຍເຫຼືອປະຊາຊົນຄົນລາວຜູ້ທຸກຍາກໃຫ້ໄດ້ຫຼາຍຕາມຄວາມສາມາດ, ຕາມງົບປະມານຂອງບໍລິສັດ. ເຮົາບໍ່ຄາດຫວັງໃຫ້ທຸກຄົນເຫັນໃຈບໍລິສັດ, ແຕ່ຂໍໃຫ້ທຸກຄົນເຫັນໃຈຊາວນາ, ຊາວກະສິກຳຈຳນວນຫຼາຍ ທີ່ເປັນບັນພະບຸລຸດ, ເປັນພໍ່ແມ່ພີ່ນ້ອງຂອງຫຼາຍຄົນທີ່ໄດ້ຍິນສຽງປະກາດນີ້. ຈຶ່ງຂໍຄວາມຊ່ວຍເຫຼືອຈາກໂລກໂຊຊຽວທີ່ມີຢູ່ໃນມືຂອງແຕ່ລະຄົນ, ເຮັດໃຫ້ນັກທຸລະກິດ, ເສດຖີ, ບໍລິສັດ, ອົງກອນທີ່ໃຈບຸນໃນນະຄອນຫຼວງ, ຕ່າງແຂວງ ຫຼື ຕ່າງປະເທດ ໄດ້ຍິນ, ໄດ້ຮູ້, ໄດ້ເຫັນ ແລະ ສົນໃຈ, ຢາກໃຫ້ໂອກາດ, ຢາກເປັນຫຸ້ນສ່ວນ ແລະ ຫວັງວ່າຈົດໝາຍທຸກໆສະບັບຂອງພວກເຮົາຈະໄປເຖິງມືຂອງນັກທຸລະກິດ, ເສດຖີ, ອົງກອນທີ່ໃຈບຸນ. ຖ້າທ່ານໃດສົນໃຈ, ຢາກໃຫ້ຄຳແນະນຳ, ຢາກຮູ້ລາຍລະອຽດ, ຢາກໄດ້ຈົດໝາຍ, ຢາກເປັນຫຸ້ນສ່ວນ, ສາມາດໂທ ແລະ ວອດແອັບທີ່ເບີ 02099297999 ຫຼື ຕິດຕາມຊ່ອງຢູທູບຊື່ ເຄພີ ເທວາ ຈຳກັດ. ຂໍຂອບໃຈ. ກິດຈະການກ່ຽວກັບການກະເສດ. ໃນທຸກມື້ນີ້ມີຊາວນາ, ຊາວກະສິກຳຈຳນວນຫຼາຍຍັງທຸກຍາກ ແລະ ລຳບາກ. ປະຊາຊົນເຫຼົ່ານີ້ຫາເງິນຢ່າງຍາກລຳບາກ ເພື່ອສົ່ງລູກຫຼານຮ່ຳຮຽນໃຫ້ເປັນທະຫານ, ຕຳຫຼວດ, ປົກປ້ອງປະເທດ, ຮັກສາຄວາມສະຫງົບໃນບ້ານເມືອງ, ເປັນພະນັກງານ, ເປັນລູກຈ້າງຂອງອົງກອນ, ບໍລິສັດ, ເປັນຕີນເປັນມືໃຫ້ນັກທຸລະກິດ, ໃຫ້ເສດຖີ ເພື່ອຂັບເຄື່ອນເສດຖະກິດຂອງປະເທດເຮົາ. ມີພໍ່ແມ່ປະຊາຊົນ, ຊາວນາ, ຊາວກະສິກຳຈຳນວນຫຼາຍ ລໍຖ້າກິນແຮງ, ກິນເງິນເດືອນຢ່າງສິ້ນຫວັງຈາກລູກຫຼານ ທີ່ເຂົາເຈົ້າສົ່ງຮ່ຳຮຽນ, ສົ່ງເຮັດວຽກ, ສົ່ງເຮັດການ, ຍ້ອນຄ່າຄອງຊີບ, ຄ່າສິນຄ້າສູງລິບລິ້ວ, ແຕ່ເງິນເດືອນຕ່ຳ. ປັດຈຸບັນມີຊາວກະສິກຳຈຳນວນຫຼາຍບໍ່ມີຄວາມສາມາດສົ່ງລູກຫຼານຮ່ຳຮຽນໄດ້ ຍ້ອນຄ່າຄອງຊີບ, ຄ່າສິນຄ້າ ແລະ ສະພາວະໂລກຮ້ອນຕ່າງໆນານາ. ການປູກຝັງແບບດັ້ງເດີມຈຶ່ງໄດ້ຮັບປະລິມານຜົນຜະລິດ ແລະ ຄຸນນະພາບຕ່ຳ. ເງິນລາຍໄດ້ຈຶ່ງບໍ່ພໍຈຸນເຈືອຄອບຄົວ, ເປັນໜີ້ເປັນສິນ, ບັນຫາສາລະພັດ. ບໍລິສັດຂອງພວກເຮົາຈຶ່ງຈັດຕັ້ງຂຶ້ນມາດ້ວຍຄວາມຫວັງອັນແຮງກ້າ ທີ່ຈະຊ່ວຍເຫຼືອຊາວນາ, ຊາວກະສິກຳຈຳນວນຫຼາຍເຫຼົ່ານັ້ນ. ແຕ່ເນື່ອງດ້ວຍຜູ້ຈັດຕັ້ງບໍລິສັດເປັນພຽງຊາວນາ, ຊາວກະສິກຳຈາກຊົນນະບົດ, ມີງົບປະມານບໍ່ຫຼາຍ ແລະ ຍັງຂາດຄວາມຮູ້ບາງດ້ານໃນການບໍລິຫານອົງກອນ. ພວກເຮົາຈຶ່ງມາປະກາດຫາຫຸ້ນສ່ວນທີ່ເປັນນັກທຸລະກິດ, ເປັນເສດຖີ ແລະ ບໍລິສັດ, ອົງກອນຢູ່ໃນນະຄອນຫຼວງ, ຕ່າງແຂວງ ຫຼື ຕ່າງປະເທດ ມາເປັນຫຸ້ນສ່ວນ, ມາໃຫ້ຄວາມຮູ້, ມາອອກງົບປະມານ, ມາຮ່ວມຊີ້ນຳພາອົງກອນໃຫ້ເຕີບໃຫຍ່ ເພື່ອຊ່ວຍເຫຼືອປະຊາຊົນຄົນລາວຜູ້ທຸກຍາກໃຫ້ໄດ້ຫຼາຍຕາມຄວາມສາມາດ ຕາມງົບປະມານຂອງບໍລິສັດ. ເຮົາບໍ່ຄາດຫວັງໃຫ້ທຸກຄົນເຫັນໃຈບໍລິສັດ, ແຕ່ຂໍໃຫ້ທຸກຄົນເຫັນໃຈຊາວນາຊາວກະສິກຳຈຳນວນຫຼາຍ ທີ່ເປັນບັນພະບຸລຸດ, ເປັນພໍ່ແມ່ພີ່ນ້ອງຂອງຫຼາຍຄົນທີ່ໄດ້ຍິນສຽງປະກາດນີ້. ຈຶ່ງຂໍຄວາມຊ່ວຍເຫຼືອຈາກໂລກໂຊຊຽວທີ່ມີຢູ່ໃນມືຂອງແຕ່ລະຄົນ, ເຮັດໃຫ້ນັກທຸລະກິດ, ເສດຖີ, ບໍລິສັດ, ອົງກອນທີ່ໃຈບຸນໃນນະຄອນຫຼວງ, ຕ່າງແຂວງ ຫຼື ຕ່າງປະເທດ ໄດ້ຍິນ, ໄດ້ຮູ້, ໄດ້ເຫັນ ແລະ ສົນໃຈ, ຢາກໃຫ້ໂອກາດ, ຢາກເປັນຫຸ້ນສ່ວນ ແລະ ຫວັງວ່າຈົດໝາຍທຸກໆສະບັບຂອງພວກເຮົາຈະໄປເຖິງມືຂອງນັກທຸລະກິດ, ເສດຖີ, ອົງກອນທີ່ໃຈບຸນ. ຖ້າທ່ານໃດສົນໃຈ, ຢາກໃຫ້ຄຳແນະນຳ, ຢາກຮູ້ລາຍລະອຽດ, ຢາກໄດ້ຈົດໝາຍ, ຢາກເປັນຫຸ້ນສ່ວນ, ສາມາດໂທ ແລະ ວອດແອັບທີ່ເບີ 02099297999 ຫຼື ຕິດຕາມຊ່ອງຢູທູບຊື່ KP ເທວາ ຈຳກັດ. ຂໍຂອບໃຈ. ສະບາຍດີ, ພວກເຮົາບໍລິສັດ KP ເທວາ ຈຳກັດ ດຳເນີນກິດຈະການກ່ຽວກັບການກະເສດ. ໃນທຸກມື້ນີ້ມີຊາວນາຊາວກະສິກຳຈຳນວນຫຼາຍຍັງທຸກຍາກ ແລະ ລຳບາກ. ປະຊາຊົນເຫຼົ່ານີ້ຫາເງິນຢ່າງຍາກລຳບາກ ເພື່ອສົ່ງລູກຫຼານຮ່ຳຮຽນໃຫ້ເປັນທະຫານ, ຕຳຫຼວດ, ປົກປ້ອງປະເທດ, ຮັກສາຄວາມສະຫງົບໃນບ້ານເມືອງ, ເປັນພະນັກງານ, ເປັນລູກຈ້າງຂອງອົງກອນ, ບໍລິສັດ, ເປັນຕີນເປັນມືໃຫ້ນັກທຸລະກິດ, ໃຫ້ເສດຖີ ເພື່ອຂັບເຄື່ອນເສດຖະກິດຂອງປະເທດເຮົາ. ມີພໍ່ແມ່ປະຊາຊົນ ຊາວນາຊາວກະສິກຳຈຳນວນຫຼາຍ ລໍຖ້າກິນແຮງ, ກິນເງິນເດືອນຢ່າງສິ້ນຫວັງຈາກລູກຫຼານທີ່ເຂົາເຈົ້າສົ່ງຮ່ຳຮຽນ, ສົ່ງເຮັດວຽກ, ສົ່ງເຮັດການ, ຍ້ອນຄ່າຄອງຊີບ, ຄ່າສິນຄ້າສູງລິບລິ້ວ, ແຕ່ເງິນເດືອນຕ່ຳ. ປັດຈຸບັນມີຊາວກະສິກຳຈຳນວນຫຼາຍບໍ່ມີຄວາມສາມາດສົ່ງລູກຫຼານຮ່ຳຮຽນໄດ້ ຍ້ອນຄ່າຄອງຊີບ, ຄ່າສິນຄ້າ ແລະ ສະພາວະໂລກຮ້ອນຕ່າງໆນານາ. ການປູກຝັງແບບດັ້ງເດີມຈຶ່ງໄດ້ຮັບປະລິມານຜົນຜະລິດ ແລະ ຄຸນນະພາບຕ່ຳ, ເງິນລາຍໄດ້ຈຶ່ງບໍ່ພໍຈຸນເຈືອຄອບຄົວ, ເປັນໜີ້ເປັນສິນ, ບັນຫາສາລະພັດ. ບໍລິສັດຂອງພວກເຮົາຈຶ່ງຈັດຕັ້ງຂຶ້ນມາດ້ວຍຄວາມຫວັງອັນແຮງກ້າ ທີ່ຈະຊ່ວຍເຫຼືອຊາວນາຊາວກະສິກຳຈຳນວນຫຼາຍເຫຼົ່ານັ້ນ. ແຕ່ເນື່ອງດ້ວຍຜູ້ຈັດຕັ້ງບໍລິສັດເປັນພຽງຊາວນາຊາວກະສິກຳຈາກຊົນນະບົດ, ມີງົບປະມານບໍ່ຫຼາຍ ແລະ ຍັງຂາດຄວາມຮູ້ບາງດ້ານໃນການບໍລິຫານອົງກອນ. ພວກເຮົາຈຶ່ງມາປະກາດຫາຫຸ້ນສ່ວນທີ່ເປັນນັກທຸລະກິດ, ເປັນເສດຖີ ແລະ ບໍລິສັດ, ອົງກອນຢູ່ໃນນະຄອນຫຼວງ, ຕ່າງແຂວງ ຫຼື ຕ່າງປະເທດ ມາເປັນຫຸ້ນສ່ວນ, ມາໃຫ້ຄວາມຮູ້, ມາອອກງົບປະມານ, ມາຮ່ວມຊີ້ນຳພາອົງກອນໃຫ້ເຕີບໃຫຍ່ ເພື່ອຊ່ວຍເຫຼືອປະຊາຊົນຄົນລາວຜູ້ທຸກຍາກໃຫ້ໄດ້ຫຼາຍຕາມຄວາມສາມາດ ຕາມງົບປະມານຂອງບໍລິສັດ. ເຮົາບໍ່ຄາດຫວັງໃຫ້ທຸກຄົນເຫັນໃຈບໍລິສັດ, ແຕ່ຂໍໃຫ້ທຸກຄົນເຫັນໃຈຊາວນາຊາວກະສິກຳຈຳນວນຫຼາຍ ທີ່ເປັນບັນພະບຸລຸດ, ເປັນພໍ່ແມ່ພີ່ນ້ອງຂອງຫຼາຍຄົນທີ່ໄດ້ຍິນສຽງປະກາດນີ້. ຈຶ່ງຂໍຄວາມຊ່ວຍເຫຼືອຈາກໂລກໂຊຊຽວທີ່ມີຢູ່ໃນມືຂອງແຕ່ລະຄົນ, ເຮັດໃຫ້ນັກທຸລະກິດ, ເສດຖີ, ບໍລິສັດ, ອົງກອນທີ່ໃຈບຸນໃນນະຄອນຫຼວງ, ຕ່າງແຂວງ ຫຼື ຕ່າງປະເທດ ໄດ້ຍິນ, ໄດ້ຮູ້, ໄດ້ເຫັນ ແລະ ສົນໃຈ, ຢາກໃຫ້ໂອກາດ, ຢາກເປັນຫຸ້ນສ່ວນ ແລະ ຫວັງວ່າຈົດໝາຍທຸກໆສະບັບຂອງພວກເຮົາຈະໄປເຖິງມືຂອງນັກທຸລະກິດ, ເສດຖີ, ອົງກອນທີ່ໃຈບຸນ. ຖ້າທ່ານໃດສົນໃຈ, ຢາກໃຫ້ຄຳແນະນຳ, ຢາກຮູ້ລາຍລະອຽດ, ຢາກໄດ້ຈົດໝາຍ, ຢາກເປັນຫຸ້ນສ່ວນ, ສາມາດໂທ ແລະ ວອດແອັບທີ່ເບີ 02099297999 ຫຼື ຕິດຕາມຊ່ອງຢູທູບຊື່ KP ເທວາ ຈຳກັດ. ຂໍຂອບໃຈ. ສະບາຍດີ, ພວກເຮົາບໍລິສັດ KP ເທວາ ຈຳກັດ ດຳເນີນກິດຈະການກ່ຽວກັບການກະເສດ. ໃນທຸກມື້ນີ້ມີຊາວນາຊາວກະສິກຳຈຳນວນຫຼາຍຍັງທຸກຍາກ ແລະ ລຳບາກ. ປະຊາຊົນເຫຼົ່ານີ້ຫາເງິນຢ່າງຍາກລຳບາກ ເພື່ອສົ່ງລູກຫຼານຮ່ຳຮຽນໃຫ້ເປັນທະຫານ, ຕຳຫຼວດ, ປົກປ້ອງປະເທດ, ຮັກສາຄວາມສະຫງົບໃນບ້ານເມືອງ, ເປັນພະນັກງານ, ເປັນລູກຈ້າງຂອງອົງກອນ, ບໍລິສັດ, ເປັນຕີນເປັນມືໃຫ້ນັກທຸລະກິດ, ໃຫ້ເສດຖີ ເພື່ອຂັບເຄື່ອນເສດຖະກິດຂອງປະເທດເຮົາ. ມີພໍ່ແມ່ປະຊາຊົນ ຊາວນາ ຊາວກະສິກຳຈຳນວນຫຼາຍ ລໍຖ້າກິນແຮງ ກິນເງິນເດືອນ. ຊ່ວຍເອົາຈົດໝາຍໃຫ້ເຈົ້າຂອງທະນາຄານໄດ້ບໍ່? ໃຫ້ເຈົ້າຂອງ ທ່ານ ພົງສະຫວັນ. ແລ້ວຈະເປີດໃຫ້ແມ່ມານີ້. ລົບກວນນະ. ສະບາຍດີ, ພວກເຮົາບໍລິສັດ ເຄພີ ເທວາ ຈຳກັດ ດຳເນີນກິດຈະການກ່ຽວກັບການກະເສດ. ໃນທຸກມື້ນີ້ມີຊາວນາ ຊາວກະສິກຳຈຳນວນຫຼາຍຍັງທຸກຍາກ ແລະ ສະບາຍດີ, ພວກເຮົາບໍລິສັດ ເຄພີ ເທວາ ຈຳກັດ ດຳເນີນກິດຈະການກ່ຽວກັບການກະເສດ. ໃນທຸກມື້ນີ້ມີຊາວນາ ຊາວກະສິກຳຈຳນວນຫຼາຍຍັງທຸກຍາກ ແລະ ລຳບາກ. ປະຊາຊົນເຫຼົ່ານີ້ຫາເງິນຢ່າງຍາກລຳບາກ ເພື່ອສົ່ງລູກຫຼານຮ່ຳຮຽນໃຫ້ເປັນທະຫານ ຕຳຫຼວດ ປົກປ້ອງປະເທດ, ຮັກສາຄວາມສະຫງົບໃນບ້ານເມືອງ, ເປັນພະນັກງານ, ເປັນລູກຈ້າງຂອງອົງກອນ, ບໍລິສັດ, ເປັນຕີນເປັນມືໃຫ້ນັກທຸລະກິດ, ໃຫ້ເສດຖີ ເພື່ອຂັບເຄື່ອນເສດຖະກິດຂອງປະເທດເຮົາ. ມີພໍ່ແມ່ປະຊາຊົນ ຊາວນາ ຊາວກະສິກຳຈຳນວນຫຼາຍ ລໍຖ້າກິນແຮງ ກິນເງິນເດືອນຢ່າງສິ້ນຫວັງຈາກລູກຫຼານທີ່ເຂົາເຈົ້າສົ່ງຮ່ຳຮຽນ, ສົ່ງເຮັດວຽກ, ສົ່ງເຮັດການ, ຍ້ອນຄ່າຄອງຊີບ, ຄ່າສິນຄ້າສູງລິບລິ້ວ ແຕ່ເງິນເດືອນຕ່ຳ. ປັດຈຸບັນມີຊາວກະສິກຳຈຳນວນຫຼາຍ ບໍ່ມີຄວາມສາມາດສົ່ງລູກຫຼານຮ່ຳຮຽນໄດ້ ຍ້ອນຄ່າຄອງຊີບ, ຄ່າສິນຄ້າ ແລະ ສະພາວະໂລກຮ້ອນຕ່າງໆນານາ. ການປູກຝັງແບບດັ້ງເດີມຈຶ່ງໄດ້ຮັບປະລິມານຜົນຜະລິດ ແລະ ຄຸນນະພາບຕ່ຳ, ເງິນລາຍໄດ້ຈຶ່ງບໍ່ພໍຈຸນເຈືອຄອບຄົວ, ເປັນໜີ້ເປັນສິນ, ບັນຫາສາລະພັດ. ບໍລິສັດຂອງພວກເຮົາຈຶ່ງຈັດຕັ້ງຂຶ້ນມາດ້ວຍຄວາມຫວັງອັນແຮງກ້າ ທີ່ຈະຊ່ວຍເຫຼືອຊາວນາຊາວກະສິກຳຈຳນວນຫຼາຍເຫຼົ່ານັ້ນ. ແຕ່ເນື່ອງດ້ວຍຜູ້ຈັດຕັ້ງບໍລິສັດເປັນພຽງຊາວນາຊາວກະສິກຳຈາກຊົນນະບົດ, ມີງົບປະມານບໍ່ຫຼາຍ ແລະ ຍັງຂາດຄວາມຮູ້ບາງດ້ານໃນການບໍລິຫານອົງກອນ. ພວກເຮົາຈຶ່ງມາປະກາດຫາຫຸ້ນສ່ວນທີ່ເປັນນັກທຸລະກິດ, ເປັນເສດຖີ ແລະ ບໍລິສັດອົງກອນຢູ່ໃນນະຄອນຫຼວງ, ຕ່າງແຂວງ ຫຼື ຕ່າງປະເທດ ມາເປັນຫຸ້ນສ່ວນ, ມາໃຫ້ຄວາມຮູ້, ມາອອກງົບປະມານ, ມາຮ່ວມຊີ້ນຳພາອົງກອນໃຫ້ເຕີບໃຫຍ່ ເພື່ອຊ່ວຍເຫຼືອປະຊາຊົນຄົນລາວຜູ້ທຸກຍາກໃຫ້ໄດ້ຫຼາຍຕາມຄວາມສາມາດ, ຕາມງົບປະມານຂອງບໍລິສັດ. ເຮົາບໍ່ຄາດຫວັງໃຫ້ທຸກຄົນເຫັນໃຈບໍລິສັດ, ແຕ່ຂໍໃຫ້ທຸກຄົນເຫັນໃຈຊາວນາຊາວກະສິກຳຈຳນວນຫຼາຍ ທີ່ເປັນບັນພະບຸລຸດ, ເປັນພໍ່ແມ່ພີ່ນ້ອງຂອງຫຼາຍຄົນທີ່ໄດ້ຍິນສຽງປະກາດນີ້. ຈຶ່ງຂໍຄວາມຊ່ວຍເຫຼືອຈາກໂລກໂຊຊຽວທີ່ມີຢູ່ໃນມືຂອງແຕ່ລະຄົນ, ເຮັດໃຫ້ນັກທຸລະກິດ, ເສດຖີ, ບໍລິສັດ, ອົງກອນທີ່ໃຈບຸນໃນນະຄອນຫຼວງ, ຕ່າງແຂວງ ຫຼື ຕ່າງປະເທດ ໄດ້ຍິນ, ໄດ້ຮູ້, ໄດ້ເຫັນ ແລະ ສົນໃຈຢາກໃຫ້ໂອກາດ, ຢາກເປັນຫຸ້ນສ່ວນ ແລະ ຫວັງວ່າຈົດໝາຍທຸກໆສະບັບຂອງພວກເຮົາຈະໄປເຖິງມືຂອງນັກທຸລະກິດ, ເສດຖີ, ອົງກອນທີ່ໃຈບຸນ. ຖ້າທ່ານໃດສົນໃຈຢາກໃຫ້ຄຳແນະນຳ, ຢາກຮູ້ລາຍລະອຽດ, ຢາກໄດ້ຈົດໝາຍ, ຢາກເປັນຫຸ້ນສ່ວນ, ສາມາດໂທ ແລະ ວອດແອັບ ທີ່ເບີ 02099297999 ຫຼື ຕິດຕາມຊ່ອງຢູທູບຊື່ ເຄພີ ເທວາ ຈຳກັດ. ຂໍຂອບໃຈ. ສະບາຍດີ, ພວກເຮົາບໍລິສັດ ເຄພີ ເທວາ ຈຳກັດ ດຳເນີນກິດຈະການກ່ຽວກັບການກະເສດ. ໃນທຸກມື້ນີ້ມີຊາວນາຊາວກະສິກຳຈຳນວນຫຼາຍຍັງທຸກຍາກ ແລະ ລຳບາກ. ປະຊາຊົນເຫຼົ່ານີ້ຫາເງິນຢ່າງຍາກລຳບາກ ເພື່ອສົ່ງລູກຫຼານຮ່ຳຮຽນໃຫ້ເປັນທະຫານ ຕຳຫຼວດ ປົກປ້ອງປະເທດ, ຮັກສາຄວາມສະຫງົບໃນບ້ານເມືອງ, ເປັນພະນັກງານ, ເປັນລູກຈ້າງຂອງອົງກອນ, ບໍລິສັດ, ເປັນຕີນເປັນມືໃຫ້ນັກທຸລະກິດ, ໃຫ້ເສດຖີ ເພື່ອຂັບເຄື່ອນເສດຖະກິດຂອງປະເທດເຮົາ. ມີພໍ່ແມ່ປະຊາຊົນ ຊາວນາຊາວກະສິກຳຈຳນວນຫຼາຍ ລໍຖ້າກິນແຮງ ກິນເງິນເດືອນຢ່າງສິ້ນຫວັງຈາກລູກຫຼານທີ່ເຂົາເຈົ້າສົ່ງຮ່ຳຮຽນ, ສົ່ງເຮັດວຽກ, ສົ່ງເຮັດການ, ຍ້ອນຄ່າຄອງຊີບ, ຄ່າສິນຄ້າສູງລິບລິ້ວ ແຕ່ເງິນເດືອນຕ່ຳ. ປັດຈຸບັນມີຊາວກະສິກຳຈຳນວນຫຼາຍ ບໍ່ມີຄວາມສາມາດສົ່ງລູກຫຼານຮ່ຳຮຽນໄດ້ ຍ້ອນຄ່າຄອງຊີບ, ຄ່າສິນຄ້າ ແລະ ສະພາວະໂລກຮ້ອນຕ່າງໆນານາ. ການປູກຝັງແບບດັ້ງເດີມຈຶ່ງໄດ້ຮັບປະລິມານຜົນຜະລິດ ແລະ ຄຸນນະພາບຕ່ຳ, ເງິນລາຍໄດ້ຈຶ່ງບໍ່ພໍຈຸນເຈືອຄອບຄົວ, ເປັນໜີ້ເປັນສິນ, ບັນຫາສາລະພັດ. ບໍລິສັດຂອງພວກເຮົາຈຶ່ງຈັດຕັ້ງຂຶ້ນມາດ້ວຍຄວາມຫວັງອັນແຮງກ້າ ທີ່ຈະຊ່ວຍເຫຼືອຊາວນາຊາວກະສິກຳຈຳນວນຫຼາຍເຫຼົ່ານັ້ນ. ແຕ່ເນື່ອງດ້ວຍຜູ້ຈັດຕັ້ງບໍລິສັດເປັນພຽງຊາວນາຊາວກະສິກຳຈາກຊົນນະບົດ, ມີງົບປະມານບໍ່ຫຼາຍ ແລະ ຍັງຂາດຄວາມຮູ້ບາງດ້ານໃນການບໍລິຫານອົງກອນ. ພວກເຮົາຈຶ່ງມາປະກາດຫາຫຸ້ນສ່ວນທີ່ເປັນນັກທຸລະກິດ, ເປັນເສດຖີ ແລະ ບໍລິສັດອົງກອນ ຢູ່ໃນນະຄອນຫຼວງ, ຕ່າງແຂວງ ຫຼື ຕ່າງປະເທດ ມາເປັນຫຸ້ນສ່ວນ, ມາໃຫ້ຄວາມຮູ້, ມາອອກງົບປະມານ, ມາຮ່ວມຊີ້ນຳພາອົງກອນໃຫ້ເຕີບໃຫຍ່ ເພື່ອຊ່ວຍເຫຼືອປະຊາຊົນຄົນລາວຜູ້ທຸກຍາກໃຫ້ໄດ້ຫຼາຍຕາມຄວາມສາມາດ, ຕາມງົບປະມານຂອງບໍລິສັດ. ເຮົາບໍ່ຄາດຫວັງໃຫ້ທຸກຄົນເຫັນໃຈບໍລິສັດ, ແຕ່ຂໍໃຫ້ທຸກຄົນເຫັນໃຈຊາວນາຊາວກະສິກຳຈຳນວນຫຼາຍ ທີ່ເປັນບັນພະບຸລຸດ, ເປັນພໍ່ແມ່ພີ່ນ້ອງຂອງຫຼາຍຄົນທີ່ໄດ້ຍິນສຽງປະກາດນີ້. ຈຶ່ງຂໍຄວາມຊ່ວຍເຫຼືອຈາກໂລກໂຊຊຽວທີ່ມີຢູ່ໃນມືຂອງແຕ່ລະຄົນ, ເຮັດໃຫ້ນັກທຸລະກິດ ດຽວໄປພຸ້ນ ລົດເຂົາດຽວນີ້ມັນ ໃນນະຄອນຫຼວງ, ຕ່າງແຂວງ, ຕ່າງປະເທດ ໄດ້ຍິນ, ໄດ້ຮູ້, ໄດ້ເຫັນ ອ້າຍ ຖ້າອ້າຍລົບກວນຊ່ວຍເອົາຈົດໝາຍນີ້ໄປປະນຳລົດແລນຄຣູເຊີ ລົດຫຍັງຫັ້ນເດີ ລົດຄົນລວຍເດີ. ເຈົ້າ ຂອບໃຈເດີ ຂອບໃຈເດີ. ອ້າຍກໍໄດ້ຍິນຢູ່ສຽງປະກາດນີ້ເນາະ. ເຈົ້າ ເຈົ້າ ເດີ ເດີ ຫາແດ່ເດີ. ຖ້າທ່ານໃດສົນໃຈ ຢາກໃຫ້ຄຳແນະນຳ, ຢາກຮູ້ລາຍລະອຽດ, ຢາກໄດ້ຈົດໝາຍ, ຢາກເປັນຫຸ້ນສ່ວນ, ສາມາດໂທ ແລະ ວອດແອັບທີ່ເບີ 02099297999 ຫຼື ຕິດຕາມຊ່ອງຢູທູບຊື່ KP ເທວາ ຈຳກັດ. ຂໍຂອບໃຈ. ສະບາຍດີ, ພວກເຮົາບໍລິສັດ KP ເທວາ ຈຳກັດ ດຳເນີນກິດຈະການກ່ຽວກັບການກະເສດ. ໃນທຸກມື້ນີ້ມີຊາວນາຊາວກະສິກຳຈຳນວນຫຼາຍຍັງທຸກຍາກ ແລະ ລຳບາກ. ປະຊາຊົນເຫຼົ່ານີ້ຫາເງິນຢ່າງຍາກລຳບາກ ເພື່ອສົ່ງລູກຫຼານຮ່ຳຮຽນໃຫ້ເປັນທະຫານຕຳຫຼວດ, ປົກປ້ອງປະເທດ, ຮັກສາຄວາມສະຫງົບໃນບ້ານເມືອງ, ເປັນພະນັກງານ, ເປັນລູກຈ້າງຂອງອົງກອນ, ບໍລິສັດ, ເປັນຕີນເປັນມືໃຫ້ນັກທຸລະກິດ, ໃຫ້ເສດຖີ ເພື່ອຂັບເຄື່ອນເສດຖະກິດຂອງປະເທດເຮົາ. ມີພໍ່ແມ່ປະຊາຊົນ ຊາວນາຊາວກະສິກຳຈຳນວນຫຼາຍ ລໍຖ້າກິນແຮງກິນເງິນເດືອນຢ່າງສິ້ນຫວັງຈາກລູກຫຼານ ທີ່ເຂົາເຈົ້າສົ່ງຮ່ຳຮຽນ, ສົ່ງເຮັດວຽກ, ສົ່ງເຮັດການ, ຍ້ອນຄ່າຄອງຊີບ, ຄ່າສິນຄ້າສູງລິບລິ້ວ, ແຕ່ເງິນເດືອນຕ່ຳ. ປັດຈຸບັນມີຊາວກະສິກຳຈຳນວນຫຼາຍ ບໍ່ມີຄວາມສາມາດສົ່ງລູກຫຼານຮ່ຳຮຽນໄດ້ ຍ້ອນຄ່າຄອງຊີບ, ຄ່າສິນຄ້າ ແລະ ສະພາວະໂລກຮ້ອນຕ່າງໆນານາ. ການປູກຝັງແບບດັ້ງເດີມຈຶ່ງໄດ້ຮັບປະລິມານຜົນຜະລິດ ແລະ ຄຸນນະພາບຕ່ຳ, ເງິນລາຍໄດ້ຈຶ່ງບໍ່ພໍຈຸນເຈືອຄອບຄົວ, ເປັນໜີ້ເປັນສິນ, ບັນຫາສາລະພັດ. ບໍລິສັດຂອງພວກເຮົາຈຶ່ງຈັດຕັ້ງຂຶ້ນມາດ້ວຍຄວາມຫວັງອັນແຮງກ້າ ທີ່ຈະຊ່ວຍເຫຼືອຊາວນາຊາວກະສິກຳຈຳນວນຫຼາຍເຫຼົ່ານັ້ນ. ແຕ່ເນື່ອງດ້ວຍຜູ້ຈັດຕັ້ງບໍລິສັດເປັນພຽງຊາວນາຊາວກະສິກຳຈາກຊົນນະບົດ, ມີງົບປະມານບໍ່ຫຼາຍ ແລະ ຍັງຂາດຄວາມຮູ້ບາງດ້ານໃນການບໍລິຫານອົງກອນ. ພວກເຮົາຈຶ່ງມາປະກາດຫາຫຸ້ນສ່ວນທີ່ເປັນນັກທຸລະກິດ, ເປັນເສດຖີ ແລະ ບໍລິສັດອົງກອນຢູ່ໃນນະຄອນຫຼວງ, ຕ່າງແຂວງ ຫຼື ຕ່າງປະເທດ ມາເປັນຫຸ້ນສ່ວນ, ມາໃຫ້ຄວາມຮູ້, ມາອອກງົບປະມານ, ມາຮ່ວມຊີ້ນຳພາອົງກອນໃຫ້ເຕີບໃຫຍ່ ເພື່ອຊ່ວຍເຫຼືອປະຊາຊົນຄົນລາວຜູ້ທຸກຍາກໃຫ້ໄດ້ຫຼາຍຕາມຄວາມສາມາດ, ຕາມງົບປະມານຂອງບໍລິສັດ. ເຮົາບໍ່ຄາດຫວັງໃຫ້ທຸກຄົນເຫັນໃຈບໍລິສັດ, ແຕ່ຂໍໃຫ້ທຸກຄົນເຫັນໃຈຊາວນາຊາວກະສິກຳຈຳນວນຫຼາຍ ທີ່ເປັນບັນພະບຸລຸດ, ເປັນພໍ່ແມ່ພີ່ນ້ອງຂອງຫຼາຍຄົນທີ່ໄດ້ຍິນສຽງປະກາດນີ້. ຈຶ່ງຂໍຄວາມຊ່ວຍເຫຼືອຈາກໂລກໂຊຊຽວທີ່ມີຢູ່ໃນມືຂອງແຕ່ລະຄົນ, ເຮັດໃຫ້ນັກທຸລະກິດ, ເສດຖີ, ບໍລິສັດ, ອົງກອນທີ່ໃຈບຸນໃນນະຄອນຫຼວງ, ຕ່າງແຂວງ ຫຼື ຕ່າງປະເທດ ໄດ້ຍິນ, ໄດ້ຮູ້, ໄດ້ເຫັນ ແລະ ສົນໃຈ, ຢາກໃຫ້ໂອກາດ, ຢາກເປັນຫຸ້ນສ່ວນ ແລະ ຫວັງວ່າຈົດໝາຍທຸກໆສະບັບຂອງພວກເຮົາຈະໄປເຖິງມືຂອງນັກທຸລະກິດ, ເສດຖີ, ອົງກອນທີ່ໃຈບຸນ. ຖ້າທ່ານໃດສົນໃຈ ຢາກໃຫ້ຄຳແນະນຳ, ຢາກຮູ້ລາຍລະອຽດ, ຢາກໄດ້ຈົດໝາຍ, ຢາກເປັນຫຸ້ນສ່ວນ, ສາມາດໂທ ແລະ ວອດແອັບທີ່ເບີ 02099297999 ຫຼື ຕິດຕາມ ຊ່ອງຢູທູບຊື່ KP ເທວາ ຈຳກັດ. ຂໍຂອບໃຈ. ພວກເຮົາບໍລິສັດ KP ເທວາ ຈຳກັດ ດຳເນີນກິດຈະການກ່ຽວກັບການກະເສດ. ໃນທຸກມື້ນີ້ມີຊາວນາ ຊາວກະສິກຳຈຳນວນຫຼາຍຍັງທຸກຍາກ ແລະ ລຳບາກ. ປະຊາຊົນເຫຼົ່ານີ້ຫາເງິນຢ່າງຍາກລຳບາກ ເພື່ອສົ່ງລູກຫຼານຮ່ຳຮຽນໃຫ້ເປັນທະຫານ ຕຳຫຼວດ ປົກປ້ອງປະເທດ, ຮັກສາຄວາມສະຫງົບໃນບ້ານເມືອງ, ເປັນພະນັກງານ, ເປັນລູກຈ້າງຂອງອົງກອນ, ບໍລິສັດ, ເປັນຕີນເປັນມືໃຫ້ນັກທຸລະກິດ, ໃຫ້ເສດຖີ ເພື່ອຂັບເຄື່ອນເສດຖະກິດຂອງປະເທດເຮົາ. ມີພໍ່ແມ່ປະຊາຊົນ ຊາວນາ ຊາວກະສິກຳຈຳນວນຫຼາຍ ລໍຖ້າກິນແຮງ ກິນເງິນເດືອນຢ່າງສິ້ນຫວັງຈາກລູກຫຼານ ທີ່ເຂົາເຈົ້າສົ່ງຮ່ຳຮຽນ, ສົ່ງເຮັດວຽກ, ສົ່ງເຮັດການ, ຍ້ອນຄ່າຄອງຊີບ, ຄ່າສິນຄ້າສູງລິບລິ້ວ ແຕ່ເງິນເດືອນຕ່ຳ. ປັດຈຸບັນມີຊາວກະສິກຳຈຳນວນຫຼາຍ ບໍ່ມີຄວາມສາມາດສົ່ງລູກຫຼານຮ່ຳຮຽນໄດ້ ຍ້ອນຄ່າຄອງຊີບ, ຄ່າສິນຄ້າ ແລະ ສະພາວະໂລກຮ້ອນຕ່າງໆນານາ. ການປູກຝັງແບບດັ້ງເດີມຈຶ່ງໄດ້ຮັບປະລິມານຜົນຜະລິດ ແລະ ຄຸນນະພາບຕ່ຳ. ເງິນລາຍໄດ້ຈຶ່ງບໍ່ພໍຈຸນເຈືອຄອບຄົວ, ເປັນໜີ້ເປັນສິນ, ບັນຫາສາລະພັດ. ບໍລິສັດຂອງພວກເຮົາຈຶ່ງຈັດຕັ້ງຂຶ້ນມາດ້ວຍຄວາມຫວັງອັນແຮງກ້າ ທີ່ຈະຊ່ວຍເຫຼືອຊາວນາຊາວກະສິກຳຈຳນວນຫຼາຍເຫຼົ່ານັ້ນ. ແຕ່ເນື່ອງດ້ວຍຜູ້ຈັດຕັ້ງບໍລິສັດເປັນພຽງຊາວນາຊາວກະສິກຳຈາກຊົນນະບົດ, ມີງົບປະມານບໍ່ຫຼາຍ ແລະ ຍັງຂາດຄວາມຮູ້ບາງດ້ານໃນການບໍລິຫານອົງກອນ. ພວກເຮົາຈຶ່ງມາປະກາດຫາຫຸ້ນສ່ວນທີ່ເປັນນັກທຸລະກິດ, ເປັນເສດຖີ ແລະ ບໍລິສັດອົງກອນຢູ່ໃນນະຄອນຫຼວງ, ຕ່າງແຂວງ ຫຼື ຕ່າງປະເທດ ມາເປັນຫຸ້ນສ່ວນ, ມາໃຫ້ຄວາມຮູ້, ມາອອກງົບປະມານ, ມາຮ່ວມຊີ້ນຳພາອົງກອນໃຫ້ເຕີບໃຫຍ່ ເພື່ອຊ່ວຍເຫຼືອປະຊາຊົນຄົນລາວຜູ້ທຸກຍາກໃຫ້ໄດ້ຫຼາຍຕາມຄວາມສາມາດ, ຕາມງົບປະມານຂອງບໍລິສັດ. ເຮົາບໍ່ຄາດຫວັງໃຫ້ທຸກຄົນເຫັນໃຈບໍລິສັດ, ແຕ່ຂໍໃຫ້ທຸກຄົນເຫັນໃຈຊາວນາຊາວກະສິກຳຈຳນວນຫຼາຍ ທີ່ເປັນບັນພະບຸລຸດ, ເປັນພໍ່ແມ່ພີ່ນ້ອງຂອງຫຼາຍຄົນ ທີ່ໄດ້ຍິນສຽງປະກາດນີ້, ຈຶ່ງຂໍຄວາມຊ່ວຍເຫຼືອຈາກໂລກໂຊຊຽວທີ່ມີຢູ່ໃນມືຂອງແຕ່ລະຄົນ, ເຮັດໃຫ້ນັກທຸລະກິດ, ເສດຖີ, ບໍລິສັດ, ອົງກອນທີ່ໃຈບຸນໃນນະຄອນຫຼວງ, ຕ່າງແຂວງ ຫຼື ຕ່າງປະເທດ ໄດ້ຍິນ, ໄດ້ຮູ້, ໄດ້ເຫັນ ແລະ ສົນໃຈ, ຢາກໃຫ້ໂອກາດ, ຢາກເປັນຫຸ້ນສ່ວນ ແລະ ຫວັງວ່າຈົດໝາຍທຸກໆສະບັບຂອງພວກເຮົາຈະໄປເຖິງມືຂອງນັກທຸລະກິດ, ເສດຖີ, ອົງກອນທີ່ໃຈບຸນ. ຖ້າທ່ານໃດສົນໃຈ, ຢາກໃຫ້ຄຳແນະນຳ, ຢາກຮູ້ລາຍລະອຽດ, ຢາກໄດ້ຈົດໝາຍ, ຢາກເປັນຫຸ້ນສ່ວນ, ສາມາດໂທ ແລະ ວອດແອັບທີ່ເບີ 02099297999 ຫຼື ຕິດຕາມຊ່ອງຢູທູບຊື່ KP ເທວາ ຈຳກັດ. ຂໍຂອບໃຈ. ສະບາຍດີ, ພວກເຮົາບໍລິສັດ KP ເທວາ ຈຳກັດ ດຳເນີນກິດຈະການກ່ຽວກັບການກະເສດ. ໃນທຸກມື້ນີ້ມີຊາວນາຊາວກະສິກຳຈຳນວນຫຼາຍຍັງທຸກຍາກ ແລະ ລຳບາກ. ປະຊາຊົນເຫຼົ່ານີ້ຫາເງິນຢ່າງຍາກລຳບາກ ເພື່ອສົ່ງລູກຫຼານຮ່ຳຮຽນໃຫ້ເປັນທະຫານ ຕຳຫຼວດ ປົກປ້ອງປະເທດ, ຮັກສາຄວາມສະຫງົບໃນບ້ານເມືອງ, ເປັນພະນັກງານ, ເປັນລູກຈ້າງຂອງອົງກອນ, ບໍລິສັດ, ເປັນຕີນເປັນມືໃຫ້ນັກທຸລະກິດ, ໃຫ້ເສດຖີ ເພື່ອຂັບເຄື່ອນເສດຖະກິດຂອງປະເທດເຮົາ. ມີພໍ່ແມ່ປະຊາຊົນ ຊາວນາຊາວກະສິກຳຈຳນວນຫຼາຍ ລໍຖ້າກິນແຮງ ກິນເງິນເດືອນຢ່າງສິ້ນຫວັງຈາກລູກຫຼານ ທີ່ເຂົາເຈົ້າສົ່ງຮ່ຳຮຽນ, ສົ່ງເຮັດວຽກ, ສົ່ງເຮັດການ, ຍ້ອນຄ່າຄອງຊີບ, ຄ່າສິນຄ້າສູງລິບລິ້ວ ແຕ່ເງິນເດືອນຕ່ຳ. ປັດຈຸບັນມີຊາວກະສິກຳຈຳນວນຫຼາຍ ບໍ່ມີຄວາມສາມາດສົ່ງລູກຫຼານຮ່ຳຮຽນໄດ້ ຍ້ອນຄ່າຄອງຊີບ, ຄ່າສິນຄ້າ ແລະ ສະພາວະໂລກຮ້ອນຕ່າງໆນານາ. ການປູກຝັງແບບດັ້ງເດີມຈຶ່ງໄດ້ຮັບປະລິມານຜົນຜະລິດ ແລະ ຄຸນນະພາບຕ່ຳ. ເງິນລາຍໄດ້ຈຶ່ງບໍ່ພໍຈຸນເຈືອຄອບຄົວ, ເປັນໜີ້ເປັນສິນ, ບັນຫາສາລະພັດ. ບໍລິສັດຂອງພວກເຮົາຈຶ່ງຈັດຕັ້ງຂຶ້ນມາດ້ວຍຄວາມຫວັງອັນແຮງກ້າ ທີ່ຈະຊ່ວຍເຫຼືອຊາວນາຊາວກະສິກຳຈຳນວນຫຼາຍເຫຼົ່ານັ້ນ. ແຕ່ເນື່ອງດ້ວຍຜູ້ຈັດຕັ້ງບໍລິສັດເປັນພຽງຊາວນາຊາວກະສິກຳຈາກຊົນນະບົດ, ມີງົບປະມານບໍ່ຫຼາຍ ແລະ ຍັງຂາດຄວາມຮູ້ບາງດ້ານໃນການບໍລິຫານອົງກອນ. ພວກເຮົາຈຶ່ງມາປະກາດຫາຫຸ້ນສ່ວນທີ່ເປັນນັກທຸລະກິດ, ເປັນເສດຖີ ແລະ ບໍລິສັດ, ອົງກອນ ຢູ່ໃນນະຄອນຫຼວງ, ຕ່າງແຂວງ ຫຼື ຕ່າງປະເທດ ມາເປັນຫຸ້ນສ່ວນ, ມາໃຫ້ຄວາມຮູ້, ມາອອກງົບປະມານ, ມາຮ່ວມຊີ້ນຳພາອົງກອນໃຫ້ເຕີບໃຫຍ່ ເພື່ອຊ່ວຍເຫຼືອປະຊາຊົນຄົນລາວຜູ້ທຸກຍາກໃຫ້ໄດ້ຫຼາຍຕາມຄວາມສາມາດ, ຕາມງົບປະມານຂອງບໍລິສັດ. ເຮົາບໍ່ຄາດຫວັງໃຫ້ທຸກຄົນເຫັນໃຈບໍລິສັດ, ແຕ່ຂໍໃຫ້ທຸກຄົນເຫັນໃຈຊາວນາ, ຊາວກະສິກຳຈຳນວນຫຼາຍ ທີ່ເປັນບັນພະບຸລຸດ, ເປັນພໍ່ແມ່ພີ່ນ້ອງຂອງຫຼາຍຄົນທີ່ໄດ້ຍິນສຽງປະກາດນີ້. ຈຶ່ງຂໍຄວາມຊ່ວຍເຫຼືອຈາກໂລກໂຊຊຽວທີ່ມີຢູ່ໃນມືຂອງແຕ່ລະຄົນ, ເຮັດໃຫ້ນັກທຸລະກິດ, ເສດຖີ, ບໍລິສັດ, ອົງກອນທີ່ໃຈບຸນໃນນະຄອນຫຼວງ, ຕ່າງແຂວງ ຫຼື ຕ່າງປະເທດ ໄດ້ຍິນ, ໄດ້ຮູ້, ໄດ້ເຫັນ ແລະ ສົນໃຈ, ຢາກໃຫ້ໂອກາດ, ຢາກເປັນຫຸ້ນສ່ວນ ແລະ ຫວັງວ່າຈົດໝາຍທຸກໆສະບັບຂອງພວກເຮົາຈະໄປເຖິງມືຂອງນັກທຸລະກິດ, ເສດຖີ, ອົງກອນທີ່ໃຈບຸນ. ຖ້າທ່ານໃດສົນໃຈ, ຢາກໃຫ້ຄຳແນະນຳ, ຢາກຮູ້ລາຍລະອຽດ, ຢາກໄດ້ຈົດໝາຍ, ຢາກເປັນຫຸ້ນສ່ວນ, ສາມາດໂທ ແລະ ວັອດແອັບ ທີ່ເບີ 02099297999 ຫຼື ຕິດຕາມຊ່ອງຢູທູບ ຊື່ KP ເທວາ ຈຳກັດ. ຂໍຂອບໃຈ. ສະບາຍດີ, ພວກເຮົາບໍລິສັດ KP ເທວາ ຈຳກັດ ດຳເນີນກິດຈະການກ່ຽວກັບການກະເສດ. ໃນທຸກມື້ນີ້ມີຊາວນາ, ຊາວກະສິກຳຈຳນວນຫຼາຍຍັງທຸກຍາກ ແລະ ລຳບາກ. ປະຊາຊົນເຫຼົ່ານີ້ຫາເງິນຢ່າງຍາກລຳບາກ ເພື່ອສົ່ງລູກຫຼານຮ່ຳຮຽນໃຫ້ເປັນທະຫານ, ຕຳຫຼວດ, ປົກປ້ອງປະເທດ, ຮັກສາຄວາມສະຫງົບໃນບ້ານເມືອງ, ເປັນພະນັກງານ, ເປັນລູກຈ້າງຂອງອົງກອນ, ບໍລິສັດ, ເປັນຕີນ, ເປັນມືໃຫ້ນັກທຸລະກິດ, ໃຫ້ເສດຖີ ເພື່ອຂັບເຄື່ອນເສດຖະກິດຂອງປະເທດເຮົາ. ມີພໍ່ແມ່ປະຊາຊົນ, ຊາວນາ, ຊາວກະສິກຳຈຳນວນຫຼາຍ ລໍຖ້າກິນແຮງ, ກິນເງິນເດືອນຢ່າງສິ້ນຫວັງຈາກລູກຫຼານ ທີ່ເຂົາເຈົ້າສົ່ງຮ່ຳຮຽນ, ສົ່ງເຮັດວຽກ, ສົ່ງເຮັດການ, ຍ້ອນຄ່າຄອງຊີບ, ຄ່າສິນຄ້າສູງລິບລິ້ວ, ແຕ່ເງິນເດືອນຕ່ຳ. ປັດຈຸບັນມີຊາວກະສິກຳຈຳນວນຫຼາຍ ບໍ່ມີຄວາມສາມາດສົ່ງລູກຫຼານຮ່ຳຮຽນໄດ້, ຍ້ອນຄ່າຄອງຊີບ, ຄ່າສິນຄ້າ ແລະ ສະພາວະໂລກຮ້ອນຕ່າງໆນານາ. ການປູກຝັງແບບດັ້ງເດີມຈຶ່ງໄດ້ຮັບປະລິມານຜົນຜະລິດ ແລະ ຄຸນນະພາບຕ່ຳ, ເງິນລາຍໄດ້ຈຶ່ງບໍ່ພໍຈຸນເຈືອຄອບຄົວ, ເປັນໜີ້ເປັນສິນ, ບັນຫາສາລະພັດ. ບໍລິສັດຂອງພວກເຮົາຈຶ່ງຈັດຕັ້ງຂຶ້ນມາດ້ວຍຄວາມຫວັງອັນແຮງກ້າ ທີ່ຈະຊ່ວຍເຫຼືອຊາວນາຊາວກະສິກຳຈຳນວນຫຼາຍເຫຼົ່ານັ້ນ. ແຕ່ເນື່ອງດ້ວຍຜູ້ຈັດຕັ້ງບໍລິສັດເປັນພຽງຊາວນາຊາວກະສິກຳຈາກຊົນນະບົດ, ມີງົບປະມານບໍ່ຫຼາຍ ແລະ ຍັງຂາດຄວາມຮູ້ບາງດ້ານໃນການບໍລິຫານອົງກອນ. ພວກເຮົາຈຶ່ງມາປະກາດຫາຫຸ້ນສ່ວນທີ່ເປັນນັກທຸລະກິດ, ເປັນເສດຖີ ແລະ ບໍລິສັດ, ອົງກອນ ຢູ່ໃນນະຄອນຫຼວງ, ຕ່າງແຂວງ ຫຼື ຕ່າງປະເທດ ມາເປັນຫຸ້ນສ່ວນ, ມາໃຫ້ຄວາມຮູ້, ມາອອກງົບປະມານ, ມາຮ່ວມຊີ້ນຳພາອົງກອນໃຫ້ເຕີບໃຫຍ່ ເພື່ອຊ່ວຍເຫຼືອປະຊາຊົນຄົນລາວຜູ້ທຸກຍາກໃຫ້ໄດ້ຫຼາຍຕາມຄວາມສາມາດ, ຕາມງົບປະມານຂອງບໍລິສັດ. ເຮົາບໍ່ຄາດຫວັງໃຫ້ທຸກຄົນເຫັນໃຈບໍລິສັດ, ແຕ່ຂໍໃຫ້ທຸກຄົນເຫັນໃຈຊາວນາຊາວກະສິກຳຈຳນວນຫຼາຍ ທີ່ເປັນບັນພະບຸລຸດ, ເປັນພໍ່ແມ່ພີ່ນ້ອງຂອງຫຼາຍຄົນທີ່ໄດ້ຍິນສຽງປະກາດນີ້. ຈຶ່ງຂໍຄວາມຊ່ວຍເຫຼືອຈາກໂລກໂຊຊຽວທີ່ມີຢູ່ໃນມືຂອງແຕ່ລະຄົນ, ເຮັດໃຫ້ນັກທຸລະກິດ, ເສດຖີ, ບໍລິສັດ, ອົງກອນທີ່ໃຈບຸນໃນນະຄອນຫຼວງ, ຕ່າງແຂວງ ຫຼື ຕ່າງປະເທດ ໄດ້ຍິນ, ໄດ້ຮູ້, ໄດ້ເຫັນ ແລະ ສົນໃຈ, ຢາກໃຫ້ໂອກາດ, ຢາກເປັນຫຸ້ນສ່ວນ ແລະ ຫວັງວ່າຈົດໝາຍທຸກໆສະບັບຂອງພວກເຮົາຈະໄປເຖິງມືຂອງນັກທຸລະກິດ, ເສດຖີ, ອົງກອນທີ່ໃຈບຸນ. ຖ້າທ່ານໃດສົນໃຈ, ຢາກໃຫ້ຄຳແນະນຳ, ຢາກຮູ້ລາຍລະອຽດ, ຢາກໄດ້ຈົດໝາຍ, ຢາກເປັນຫຸ້ນສ່ວນ, ສາມາດໂທ ແລະ ວັອດແອັບ ທີ່ເບີ 02099297999 ຫຼື ຕິດຕາມຊ່ອງຢູທູບ ຊື່ KP ເທວາ ຈຳກັດ. ຂໍຂອບໃຈ. ສະບາຍດີ, ພວກເຮົາບໍລິສັດ KP ເທວາ ຈຳກັດ ດຳເນີນກິດຈະການກ່ຽວກັບການກະເສດ. ໃນທຸກມື້ນີ້ມີຊາວນາຊາວກະສິກຳຈຳນວນຫຼາຍຍັງທຸກຍາກ ແລະ ລຳບາກ. ປະຊາຊົນເຫຼົ່ານີ້ຫາເງິນຢ່າງຍາກລຳບາກ ເພື່ອສົ່ງລູກຫຼານຮ່ຳຮຽນໃຫ້ເປັນທະຫານ, ຕຳຫຼວດ, ປົກປ້ອງປະເທດ, ຮັກສາຄວາມສະຫງົບໃນບ້ານເມືອງ, ເປັນພະນັກງານ, ເປັນລູກຈ້າງຂອງອົງກອນ, ບໍລິສັດ, ເປັນຕີນເປັນມືໃຫ້ນັກທຸລະກິດ, ໃຫ້ເສດຖີ ເພື່ອຂັບເຄື່ອນເສດຖະກິດຂອງປະເທດເຮົາ. ມີພໍ່ແມ່ປະຊາຊົນ ຊາວນາ ຊາວກະສິກຳຈຳນວນຫຼາຍ ລໍຖ້າກິນແຮງ ກິນເງິນເດືອນຢ່າງສິ້ນຫວັງຈາກລູກຫຼານທີ່ເຂົາເຈົ້າສົ່ງຮ່ຳຮຽນ, ສົ່ງເຮັດວຽກ, ສົ່ງເຮັດການ, ຍ້ອນຄ່າຄອງຊີບ, ຄ່າສິນຄ້າສູງລິບລິ້ວ ແຕ່ເງິນເດືອນຕ່ຳ. ປັດຈຸບັນມີຊາວກະສິກຳຈຳນວນຫຼາຍ ບໍ່ມີຄວາມສາມາດສົ່ງລູກຫຼານຮ່ຳຮຽນໄດ້ ຍ້ອນຄ່າຄອງຊີບ, ຄ່າສິນຄ້າ ແລະ ສະພາວະໂລກຮ້ອນຕ່າງໆນານາ. ການປູກຝັງແບບດັ້ງເດີມຈຶ່ງໄດ້ຮັບປະລິມານຜົນຜະລິດ ແລະ ຄຸນນະພາບຕ່ຳ, ເງິນລາຍໄດ້ຈຶ່ງບໍ່ພໍຈຸນເຈືອຄອບຄົວ, ເປັນໜີ້ເປັນສິນ, ບັນຫາສາລະພັດ. ບໍລິສັດຂອງພວກເຮົາຈຶ່ງຈັດຕັ້ງຂຶ້ນມາດ້ວຍຄວາມຫວັງອັນແຮງກ້າ ທີ່ຈະຊ່ວຍເຫຼືອຊາວນາຊາວກະສິກຳຈຳນວນຫຼາຍເຫຼົ່ານັ້ນ. ແຕ່ເນື່ອງດ້ວຍຜູ້ຈັດຕັ້ງບໍລິສັດເປັນພຽງຊາວນາຊາວກະສິກຳຈາກຊົນນະບົດ, ມີງົບປະມານບໍ່ຫຼາຍ ແລະ ຍັງຂາດຄວາມຮູ້ບາງດ້ານໃນການບໍລິຫານອົງກອນ, ພວກເຮົາຈຶ່ງມາປະກາດຫາຫຸ້ນສ່ວນທີ່ເປັນນັກທຸລະກິດ, ເປັນເສດຖີ ແລະ ບໍລິສັດອົງກອນ ຢູ່ໃນນະຄອນຫຼວງ, ຕ່າງແຂວງ ຫຼື ຕ່າງປະເທດ ມາເປັນຫຸ້ນສ່ວນ, ມາໃຫ້ຄວາມຮູ້, ມາອອກງົບປະມານ, ມາຮ່ວມຊີ້ນຳພາອົງກອນໃຫ້ເຕີບໃຫຍ່ ເພື່ອຊ່ວຍເຫຼືອປະຊາຊົນຄົນລາວຜູ້ທຸກຍາກໃຫ້ໄດ້ຫຼາຍຕາມຄວາມສາມາດ, ຕາມງົບປະມານຂອງບໍລິສັດ. ເຮົາບໍ່ຄາດຫວັງໃຫ້ທຸກຄົນເຫັນໃຈບໍລິສັດ, ແຕ່ຂໍໃຫ້ທຸກຄົນເຫັນໃຈຊາວນາຊາວກະສິກຳຈຳນວນຫຼາຍ ທີ່ເປັນບັນພະບຸລຸດ, ເປັນພໍ່ແມ່ພີ່ນ້ອງຂອງຫຼາຍຄົນທີ່ໄດ້ຍິນສຽງປະກາດນີ້. ຈຶ່ງຂໍຄວາມຊ່ວຍເຫຼືອຈາກໂລກໂຊຊຽວທີ່ມີຢູ່ໃນມືຂອງແຕ່ລະຄົນ, ເຮັດໃຫ້ນັກທຸລະກິດ, ເສດຖີ, ບໍລິສັດ, ອົງກອນທີ່ໃຈບຸນໃນນະຄອນຫຼວງ, ຕ່າງແຂວງ ຫຼື ຕ່າງປະເທດ ໄດ້ຍິນ, ໄດ້ຮູ້, ໄດ້ເຫັນ ແລະ ສົນໃຈ, ຢາກໃຫ້ໂອກາດ, ຢາກເປັນຫຸ້ນສ່ວນ ແລະ ຫວັງວ່າຈົດໝາຍທຸກໆສະບັບຂອງພວກເຮົາຈະໄປເຖິງມືຂອງນັກທຸລະກິດ, ເສດຖີ, ອົງກອນທີ່ໃຈບຸນ. ຖ້າທ່ານໃດສົນໃຈ, ຢາກໃຫ້ຄຳແນະນຳ, ຢາກຮູ້ລາຍລະອຽດ, ຢາກໄດ້ຈົດໝາຍ, ຢາກເປັນຫຸ້ນສ່ວນ, ສາມາດໂທ ແລະ ວອດແອັບທີ່ເບີ 02099297999 ຫຼື ຕິດຕາມຊ່ອງຢູທູບຊື່ KP ເທວາ ຈຳກັດ. ຂໍຂອບໃຈ. ສະບາຍດີ, ພວກເຮົາບໍລິສັດ KP ເທວາ ຈຳກັດ ດຳເນີນກິດຈະການກ່ຽວກັບການກະເສດ. ໃນທຸກມື້ນີ້ມີຊາວນາຊາວກະສິກຳຈຳນວນຫຼາຍຍັງທຸກຍາກ ແລະ ລຳບາກ. ປະຊາຊົນເຫຼົ່ານີ້ຫາເງິນຢ່າງຍາກລຳບາກ ເພື່ອສົ່ງລູກຫຼານຮ່ຳຮຽນໃຫ້ເປັນທະຫານຕຳຫຼວດ, ປົກປ້ອງປະເທດ, ຮັກສາຄວາມສະຫງົບໃນບ້ານເມືອງ, ເປັນພະນັກງານ, ເປັນລູກຈ້າງຂອງອົງກອນ, ບໍລິສັດ, ເປັນຕີນເປັນມືໃຫ້ນັກທຸລະກິດ, ໃຫ້ເສດຖີ ເພື່ອຂັບເຄື່ອນເສດຖະກິດຂອງປະເທດເຮົາ. ມີພໍ່ແມ່ປະຊາຊົນຈາກລູກຫຼານທີ່ເຂົາເຈົ້າສົ່ງຮ່ຳຮຽນ, ສົ່ງເຮັດວຽກ, ສົ່ງເຮັດການ, ຍ້ອນຄ່າຄອງຊີບ, ຄ່າສິນຄ້າສູງລິບລິ້ວ ແຕ່ເງິນເດືອນຕ່ຳ. ປັດຈຸບັນມີຊາວກະສິກຳຈຳນວນຫຼາຍ ບໍ່ມີຄວາມສາມາດສົ່ງລູກຫຼານຮ່ຳຮຽນໄດ້ ຍ້ອນຄ່າຄອງຊີບ, ຄ່າສິນຄ້າ ແລະ ສະພາວະໂລກຮ້ອນຕ່າງໆນານາ. ການປູກຝັງແບບດັ້ງເດີມຈຶ່ງໄດ້ຮັບປະລິມານຜົນຜະລິດ ແລະ ຄຸນນະພາບຕ່ຳ, ເງິນລາຍໄດ້ຈຶ່ງບໍ່ພໍຈຸນເຈືອຄອບຄົວ, ເປັນໜີ້ເປັນສິນ, ບັນຫາສາລະພັດ. ບໍລິສັດຂອງພວກເຮົາຈຶ່ງຈັດຕັ້ງຂຶ້ນມາດ້ວຍຄວາມຫວັງອັນແຮງກ້າ ທີ່ຈະຊ່ວຍເຫຼືອຊາວນາຊາວກະສິກຳຈຳນວນຫຼາຍເຫຼົ່ານັ້ນ. ແຕ່ເນື່ອງດ້ວຍຜູ້ຈັດຕັ້ງບໍລິສັດເປັນພຽງຊາວນາຊາວກະສິກຳຈາກຊົນນະບົດ, ມີງົບປະມານບໍ່ຫຼາຍ ແລະ ຍັງຂາດຄວາມຮູ້ບາງດ້ານໃນການບໍລິຫານອົງກອນ, ພວກເຮົາຈຶ່ງມາປະກາດຫາຫຸ້ນສ່ວນທີ່ເປັນນັກທຸລະກິດ, ເປັນເສດຖີ ແລະ ບໍລິສັດອົງກອນຢູ່ໃນນະຄອນຫຼວງ, ຕ່າງແຂວງ ຫຼື ຕ່າງປະເທດ ມາເປັນຫຸ້ນສ່ວນ, ມາໃຫ້ຄວາມຮູ້, ມາອອກງົບປະມານ, ມາຮ່ວມຊີ້ນຳພາອົງກອນໃຫ້ເຕີບໃຫຍ່ ເພື່ອຊ່ວຍເຫຼືອປະຊາຊົນຄົນລາວຜູ້ທຸກຍາກໃຫ້ໄດ້ຫຼາຍຕາມຄວາມສາມາດ, ຕາມງົບປະມານຂອງບໍລິສັດ. ເຮົາບໍ່ຄາດຫວັງໃຫ້ທຸກຄົນເຫັນໃຈບໍລິສັດ, ແຕ່ຂໍໃຫ້ທຸກຄົນເຫັນໃຈຊາວນາຊາວກະສິກຳຈຳນວນຫຼາຍ ທີ່ເປັນບັນພະບຸລຸດ, ເປັນພໍ່ແມ່ພີ່ນ້ອງຂອງຫຼາຍຄົນ ທີ່ໄດ້ຍິນສຽງປະກາດນີ້ ຈຶ່ງຂໍຄວາມຊ່ວຍເຫຼືອຈາກໂລກໂຊຊຽວທີ່ມີຢູ່ໃນມືຂອງແຕ່ລະຄົນ ເຮັດໃຫ້ນັກທຸລະກິດ ເສດຖີ, ບໍລິສັດ, ອົງກອນທີ່ໃຈບຸນໃນນະຄອນຫຼວງ, ຕ່າງແຂວງ ຫຼື ຕ່າງປະເທດ ໄດ້ຍິນ, ໄດ້ຮູ້, ໄດ້ເຫັນ ແລະ ສົນໃຈ ຢາກໃຫ້ໂອກາດ, ຢາກເປັນຫຸ້ນສ່ວນ ແລະ ຫວັງວ່າຈົດໝາຍທຸກໆສະບັບຂອງພວກເຮົາຈະໄປເຖິງມືຂອງນັກທຸລະກິດເສດຖີ, ອົງກອນທີ່ໃຈບຸນ. ຖ້າທ່ານໃດສົນໃຈ ຢາກໃຫ້ຄຳແນະນຳ, ຢາກຮູ້ລາຍລະອຽດ, ຢາກໄດ້ຈົດໝາຍ, ຢາກເປັນຫຸ້ນສ່ວນ, ສາມາດໂທ ແລະ ວອດແອັບທີ່ເບີ 02099297999 ຫຼື ຕິດຕາມຊ່ອງຢູທູບຊື່ KP ເທວາ ຈຳກັດ. ຂໍຂອບໃຈ. ມາຮ່ວມຊີ້ນຳພາອົງກອນໃຫ້ເຕີບໃຫຍ່ ເພື່ອຊ່ວຍເຫຼືອປະຊາຊົນຄົນລາວຜູ້ທຸກຍາກໃຫ້ໄດ້ຫຼາຍຕາມຄວາມສາມາດ ຕາມງົບປະມານຂອງບໍລິສັດ. ເຮົາບໍ່ຄາດຫວັງໃຫ້ທຸກຄົນເຫັນໃຈບໍລິສັດ, ແຕ່ຂໍໃຫ້ທຸກຄົນເຫັນໃຈຊາວນາ, ຊາວກະສິກຳຈຳນວນຫຼາຍ ທີ່ເປັນບັນພະບຸລຸດ, ເປັນພໍ່ແມ່ພີ່ນ້ອງຂອງຫຼາຍຄົນທີ່ໄດ້ຍິນສຽງປະກາດນີ້ ຈຶ່ງຂໍຄວາມຊ່ວຍເຫຼືອຈາກໂລກໂຊຊຽວທີ່ມີຢູ່ໃນມືຂອງແຕ່ລະຄົນ ເຮັດໃຫ້ນັກທຸລະກິດ, ເສດຖີ, ບໍລິສັດ, ອົງກອນທີ່ໃຈບຸນໃນນະຄອນຫຼວງ, ຕ່າງແຂວງ ຫຼື ຕ່າງປະເທດ ໄດ້ຍິນ, ໄດ້ຮູ້, ໄດ້ເຫັນ ແລະ ສົນໃຈ ຢາກໃຫ້ໂອກາດ, ຢາກເປັນຫຸ້ນສ່ວນ ແລະ ຫວັງວ່າຈົດໝາຍທຸກໆສະບັບຂອງພວກເຮົາຈະໄປເຖິງມືຂອງນັກທຸລະກິດເສດຖີ, ອົງກອນທີ່ໃຈບຸນ. ຖ້າທ່ານໃດສົນໃຈ ຢາກໃຫ້ຄຳແນະນຳ, ຢາກຮູ້ລາຍລະອຽດ, ຢາກໄດ້ຈົດໝາຍ, ຢາກເປັນຫຸ້ນສ່ວນ, ສາມາດໂທ ແລະ ວອດແອັບທີ່ເບີ 02099297999 ຫຼື ຕິດຕາມຊ່ອງຢູທູບຊື່ KP ເທວາ ຈຳກັດ. ຂໍຂອບໃຈ. ສະບາຍດີ, ພວກເຮົາບໍລິສັດ KP ເທວາ ຈຳກັດ ດຳເນີນກິດຈະການກ່ຽວກັບການກະເສດ. ໃນທຸກມື້ນີ້ມີຊາວນາ, ຊາວກະສິກຳຈຳນວນຫຼາຍຍັງທຸກຍາກ ແລະ ລຳບາກ. ປະຊາຊົນເຫຼົ່ານີ້ຫາເງິນຢ່າງຍາກລຳບາກ ເພື່ອສົ່ງລູກຫຼານຮ່ຳຮຽນໃຫ້ເປັນທະຫານ, ຕຳຫຼວດ, ປົກປ້ອງປະເທດ, ຮັກສາຄວາມສະຫງົບໃນບ້ານເມືອງ, ເປັນພະນັກງານ, ເປັນລູກຈ້າງຂອງອົງກອນ, ບໍລິສັດ, ເປັນຕີນ, ເປັນມືໃຫ້ນັກທຸລະກິດ, ໃຫ້ເສດຖີ ເພື່ອຂັບເຄື່ອນເສດຖະກິດຂອງປະເທດເຮົາ. ມີພໍ່ແມ່ປະຊາຊົນ, ຊາວນາ, ຊາວກະສິກຳຈຳນວນຫຼາຍ ລໍຖ້າກິນແຮງ, ກິນເງິນເດືອນຢ່າງສິ້ນຫວັງຈາກລູກຫຼານທີ່ເຂົາເຈົ້າສົ່ງຮ່ຳຮຽນ, ສົ່ງເຮັດວຽກ, ສົ່ງເຮັດການ, ຍ້ອນຄ່າຄອງຊີບ, ຄ່າສິນຄ້າສູງລິບລິ້ວ, ແຕ່ເງິນເດືອນຕ່ຳ. ປັດຈຸບັນມີຊາວກະສິກຳຈຳນວນຫຼາຍ ບໍ່ມີຄວາມສາມາດສົ່ງລູກຫຼານຮ່ຳຮຽນໄດ້ ຍ້ອນຄ່າຄອງຊີບ, ຄ່າສິນຄ້າ ແລະ ສະພາວະໂລກຮ້ອນຕ່າງໆນານາ. ການປູກຝັງແບບດັ້ງເດີມຈຶ່ງໄດ້ຮັບປະລິມານຜົນຜະລິດ ແລະ ຄຸນນະພາບຕ່ຳ, ເງິນລາຍໄດ້ຈຶ່ງບໍ່ພໍຈຸນເຈືອຄອບຄົວ, ເປັນໜີ້ເປັນສິນ, ບັນຫາສາລະພັດ. ບໍລິສັດຂອງພວກເຮົາຈຶ່ງຈັດຕັ້ງຂຶ້ນມາດ້ວຍຄວາມຫວັງອັນແຮງກ້າ ທີ່ຈະຊ່ວຍເຫຼືອຊາວນາ, ຊາວກະສິກຳຈຳນວນຫຼາຍເຫຼົ່ານັ້ນ. ແຕ່ເນື່ອງດ້ວຍຜູ້ຈັດຕັ້ງບໍລິສັດເປັນພຽງຊາວນາ, ຊາວກະສິກຳຈາກຊົນນະບົດ, ມີງົບປະມານບໍ່ຫຼາຍ ແລະ ຍັງຂາດຄວາມຮູ້ບາງດ້ານໃນການບໍລິຫານອົງກອນ. ພວກເຮົາຈຶ່ງມາປະກາດຫາຫຸ້ນສ່ວນທີ່ເປັນນັກທຸລະກິດ, ເປັນເສດຖີ ແລະ ບໍລິສັດ, ອົງກອນ ຢູ່ໃນນະຄອນຫຼວງ, ຕ່າງແຂວງ ຫຼື ຕ່າງປະເທດ ມາເປັນຫຸ້ນສ່ວນ, ມາໃຫ້ຄວາມຮູ້, ມາອອກງົບປະມານ, ມາຮ່ວມຊີ້ນຳພາອົງກອນໃຫ້ເຕີບໃຫຍ່ ເພື່ອຊ່ວຍເຫຼືອປະຊາຊົນຄົນລາວຜູ້ທຸກຍາກໃຫ້ໄດ້ຫຼາຍຕາມຄວາມສາມາດ, ຕາມງົບປະມານຂອງບໍລິສັດ. ເຮົາບໍ່ຄາດຫວັງໃຫ້ທຸກຄົນເຫັນໃຈບໍລິສັດ, ແຕ່ຂໍໃຫ້ທຸກຄົນເຫັນໃຈຊາວນາ, ຊາວກະສິກຳຈຳນວນຫຼາຍ ທີ່ເປັນບັນພະບຸລຸດ, ເປັນພໍ່ແມ່ພີ່ນ້ອງຂອງຫຼາຍຄົນທີ່ໄດ້ຍິນສຽງປະກາດນີ້ ຈຶ່ງຂໍຄວາມຊ່ວຍເຫຼືອຈາກໂລກໂຊຊຽວທີ່ມີຢູ່ໃນມືຂອງແຕ່ລະຄົນ ເຮັດໃຫ້ນັກທຸລະກິດ, ເສດຖີ, ບໍລິສັດ, ອົງກອນທີ່ໃຈບຸນໃນນະຄອນຫຼວງ, ຕ່າງແຂວງ ຫຼື ຕ່າງປະເທດ ໄດ້ຍິນ, ໄດ້ຮູ້, ໄດ້ເຫັນ ແລະ ສົນໃຈ ຢາກໃຫ້ໂອກາດ, ຢາກເປັນຫຸ້ນສ່ວນ ແລະ ຫວັງວ່າຈົດໝາຍທຸກໆສະບັບຂອງພວກເຮົາຈະໄປເຖິງມືຂອງນັກທຸລະກິດເສດຖີ, ອົງກອນທີ່ໃຈບຸນ. ຖ້າທ່ານໃດສົນໃຈ ຢາກໃຫ້ຄຳແນະນຳ, ຢາກຮູ້ລາຍລະອຽດ, ຢາກໄດ້ຈົດໝາຍ, ຢາກເປັນຫຸ້ນສ່ວນ, ສາມາດໂທ ແລະ ວັອດແອັບທີ່ເບີ 02099297999 ຫຼື ຕິດຕາມຊ່ອງຢູທູບຊື່ KP ເທວາ ຈຳກັດ. ຂໍຂອບໃຈ. ສະບາຍດີ, ພວກເຮົາບໍລິສັດ KP ເທວາ ຈຳກັດ ດຳເນີນກິດຈະການກ່ຽວກັບການກະເສດ. ໃນທຸກມື້ນີ້ມີຊາວນາ, ຊາວກະສິກຳຈຳນວນຫຼາຍຍັງທຸກຍາກ ແລະ ລຳບາກ. ປະຊາຊົນເຫຼົ່ານີ້ຫາເງິນຢ່າງຍາກລຳບາກ ເພື່ອສົ່ງລູກຫຼານຮ່ຳຮຽນໃຫ້ເປັນທະຫານ, ຕຳຫຼວດ, ປົກປ້ອງປະເທດ, ຮັກສາຄວາມສະຫງົບໃນບ້ານເມືອງ, ເປັນພະນັກງານ, ເປັນລູກຈ້າງຂອງອົງກອນ, ບໍລິສັດ, ເປັນຕີນເປັນມືໃຫ້ນັກທຸລະກິດ, ໃຫ້ເສດຖີ ເພື່ອຂັບເຄື່ອນເສດຖະກິດຂອງປະເທດເຮົາ. ມີພໍ່ແມ່ປະຊາຊົນ, ຊາວນາ, ຊາວກະສິກຳຈຳນວນຫຼາຍ ລໍຖ້າກິນແຮງ, ກິນເງິນເດືອນຢ່າງສິ້ນຫວັງຈາກລູກຫຼານທີ່ເຂົາເຈົ້າສົ່ງຮ່ຳຮຽນ, ສົ່ງເຮັດວຽກ, ສົ່ງເຮັດການ. ຍ້ອນຄ່າຄອງຊີບ, ຄ່າສິນຄ້າສູງລິບລິ້ວ, ແຕ່ເງິນເດືອນຕ່ຳ. ປັດຈຸບັນມີຊາວກະສິກຳຈຳນວນຫຼາຍບໍ່ມີຄວາມສາມາດສົ່ງລູກຫຼານຮ່ຳຮຽນໄດ້ ຍ້ອນຄ່າຄອງຊີບ, ຄ່າສິນຄ້າ ແລະ ສະພາວະໂລກຮ້ອນຕ່າງໆນານາ. ການປູກຝັງແບບດັ້ງເດີມຈຶ່ງໄດ້ຮັບປະລິມານຜົນຜະລິດ ແລະ ຄຸນນະພາບຕ່ຳ, ເງິນລາຍໄດ້ຈຶ່ງບໍ່ພໍຈຸນເຈືອຄອບຄົວ, ເປັນໜີ້ເປັນສິນ, ບັນຫາສາລະພັດ. ບໍລິສັດຂອງພວກເຮົາຈຶ່ງຈັດຕັ້ງຂຶ້ນມາດ້ວຍຄວາມຫວັງອັນແຮງກ້າ ທີ່ຈະຊ່ວຍເຫຼືອຊາວນາ, ຊາວກະສິກຳຈຳນວນຫຼາຍເຫຼົ່ານັ້ນ. ແຕ່ເນື່ອງດ້ວຍຜູ້ຈັດຕັ້ງບໍລິສັດເປັນພຽງຊາວນາ, ຊາວກະສິກຳຈາກຊົນນະບົດ, ມີງົບປະມານບໍ່ຫຼາຍ ແລະ ຍັງຂາດຄວາມຮູ້ບາງດ້ານໃນການບໍລິຫານອົງກອນ. ພວກເຮົາຈຶ່ງມາປະກາດຫາຫຸ້ນສ່ວນທີ່ເປັນນັກທຸລະກິດ, ເປັນເສດຖີ ແລະ ບໍລິສັດ, ອົງກອນຢູ່ໃນນະຄອນຫຼວງ, ຕ່າງແຂວງ ຫຼື ຕ່າງປະເທດ ມາເປັນຫຸ້ນສ່ວນ, ມາໃຫ້ຄວາມຮູ້, ມາອອກງົບປະມານ, ມາຮ່ວມຊີ້ນຳພາອົງກອນໃຫ້ເຕີບໃຫຍ່ ເພື່ອຊ່ວຍເຫຼືອປະຊາຊົນຄົນລາວຜູ້ທຸກຍາກໃຫ້ໄດ້ຫຼາຍຕາມຄວາມສາມາດ, ຕາມງົບປະມານຂອງບໍລິສັດ. ເຮົາບໍ່ຄາດຫວັງໃຫ້ທຸກຄົນເຫັນໃຈບໍລິສັດ, ແຕ່ຂໍໃຫ້ທຸກຄົນເຫັນໃຈຊາວນາ, ຊາວກະສິກຳຈຳນວນຫຼາຍ ທີ່ເປັນບັນພະບຸລຸດ, ເປັນພໍ່ແມ່ພີ່ນ້ອງຂອງຫຼາຍຄົນທີ່ໄດ້ຍິນສຽງປະກາດນີ້. ຈຶ່ງຂໍຄວາມຊ່ວຍເຫຼືອຈາກໂລກໂຊຊຽວທີ່ມີຢູ່ໃນມືຂອງແຕ່ລະຄົນ, ເຮັດໃຫ້ນັກທຸລະກິດ, ເສດຖີ, ບໍລິສັດ, ອົງກອນທີ່ໃຈບຸນໃນນະຄອນຫຼວງ, ຕ່າງແຂວງ ຫຼື ຕ່າງປະເທດ ໄດ້ຍິນ, ໄດ້ຮູ້, ໄດ້ເຫັນ ແລະ ສົນໃຈຢາກໃຫ້ໂອກາດ, ຢາກເປັນຫຸ້ນສ່ວນ ແລະ ຫວັງວ່າຈົດໝາຍທຸກໆສະບັບຂອງພວກເຮົາຈະໄປເຖິງມືຂອງນັກທຸລະກິດ, ເສດຖີ, ອົງກອນທີ່ໃຈບຸນ. ຖ້າທ່ານໃດສົນໃຈ ຢາກໃຫ້ຄຳແນະນຳ, ຢາກຮູ້ລາຍລະອຽດ, ຢາກໄດ້ຈົດໝາຍ, ຢາກເປັນຫຸ້ນສ່ວນ, ສາມາດໂທ ແລະ ວັອດແອັບທີ່ເບີ 02099297999 ຫຼື ຕິດຕາມຊ່ອງຢູທູບຊື່ KP ເທວາ ຈຳກັດ. ຂໍຂອບໃຈ. ສະບາຍດີ, ພວກເຮົາບໍລິສັດ KP ເທວາ ຈຳກັດ ດຳເນີນກິດຈະການກ່ຽວກັບການກະເສດ. ໃນທຸກມື້ນີ້ມີຊາວນາ, ຊາວກະສິກຳຈຳນວນຫຼາຍຍັງທຸກຍາກ ແລະ ລຳບາກ. ປະຊາຊົນເຫຼົ່ານີ້ຫາເງິນຢ່າງຍາກລຳບາກ ເພື່ອສົ່ງລູກຫຼານຮ່ຳຮຽນໃຫ້ເປັນທະຫານ, ຕຳຫຼວດ, ປົກປ້ອງປະເທດ, ຮັກສາຄວາມສະຫງົບໃນບ້ານເມືອງ, ເປັນພະນັກງານ, ເປັນລູກຈ້າງຂອງອົງກອນ, ບໍລິສັດ, ເງິນເດືອນຕ່ຳ. ປັດຈຸບັນມີຊາວກະສິກຳຈຳນວນຫຼາຍບໍ່ມີຄວາມສາມາດສົ່ງລູກຫຼານຮ່ຳຮຽນໄດ້ ຍ້ອນຄ່າຄອງຊີບ, ຄ່າສິນຄ້າ ແລະ ສະພາວະໂລກຮ້ອນຕ່າງໆນານາ. ການປູກຝັງແບບດັ້ງເດີມຈຶ່ງໄດ້ຮັບປະລິມານຜົນຜະລິດ ແລະ ຄຸນນະພາບຕ່ຳ, ເງິນລາຍໄດ້ຈຶ່ງບໍ່ພໍຈຸນເຈືອຄອບຄົວ, ເປັນໜີ້ເປັນສິນ, ບັນຫາສາລະພັດ. ບໍລິສັດຂອງພວກເຮົາຈຶ່ງຈັດຕັ້ງຂຶ້ນມາດ້ວຍຄວາມຫວັງອັນແຮງກ້າ ທີ່ຈະຊ່ວຍເຫຼືອຊາວນາ, ຊາວກະສິກຳຈຳນວນຫຼາຍເຫຼົ່ານັ້ນ. ແຕ່ເນື່ອງດ້ວຍຜູ້ຈັດຕັ້ງ ສະບາຍດີ, ຂ້ອຍເຄນ ຫຼື ເຄນມັນເທວາ, ຜູ້ກໍ່ຕັ້ງບໍລິສັດ KP ເທວາ ຈຳກັດ. ຂ້ອຍແມ່ນຄົນລາວແທ້. ອັນນີ້ມັນບັດປະຈຳຕົວເນາະ. ອັນນີ້ແມ່ນບັດປະຈຳຕົວ. ອັນນີ້ຄືໃບຈັດຕັ້ງ ບໍລິສັດ ຂຶ້ນໂດຍນະຄອນຫຼວງ. ອັນນີ້ຄືໃບອະນຸຍາດປູກຝັງຈາກກະສິກຳນະຄອນຫຼວງ. ເນື່ອງຈາກຕົ້ນເດືອນ 5 ເຮົາໄດ້ໄປປະກາດ ເຊິ່ງຫຼາຍທ່ານທີ່ຢູ່ຕາມແຄມທາງ ຫຼື ບໍລິສັດຫ້າງຮ້ານຕ່າງໆ ກໍໜ້າຈະໄດ້ຍິນສຽງປະກາດສອງສາມເທື່ອ ແຕ່ດອນໜູນໄປຫາສູນ BYD. ເຮົາຈະມາເວົ້າເຖິງຈຸດປະສົງຂອງການປະກາດ ກໍຄືເຮົາປະກາດຊອກຫາຫຸ້ນສ່ວນ ພີ່ນ້ອງໄທເຂົາວ່າຊອກລະດົມທຶນ ເພາະເຮົາເປັນພຽງຊາວນາ ຊາວກະສິກຳ ມາຈາກຊົນນະບົດ ແລະ ເຮົາໄດ້ເຫັນໄດ້ຮູ້ເຖິງຄວາມທຸກຍາກ, ຄວາມຫຍຸ້ງຍາກ ແລະ ຄວາມລຳບາກຂອງພີ່ນ້ອງຊາວນາ ຊາວສວນ ຊາວກະສິກຳ ແລະ ເຮົາກໍໄດ້ໄປເຫັນຫຼາຍໆບ່ອນ ຫຼາຍໆຂົງເຂດ ດັ່ງສຽງປະກາດຢູ່ເວີຊັນທີ 1 ເຫັນພີ່ນ້ອງປະຊາຊົນລາວເຮົາມີຄວາມຫຍຸ້ງຍາກດ້ານການກະສິກຳ ດ້ານການກະເສດ ຄ້າຍຄືກັນ. ເຮົາຈຶ່ງຈັດຕັ້ງບໍລິສັດນີ້ຂຶ້ນມາຊ່ວຍເຫຼືອໃນຂໍ້ຫຍຸ້ງຍາກດ້ານຕ່າງໆ ທີ່ເຮົາພົບເຫັນ ແລະ ເຮົາກໍເຄີຍພົບເຈີ. ເຮົາເປັນພຽງຊາວກະສິກຳຈາກຊົນນະບົດ ເງິນທຶນກໍບໍ່ມີຫຼາຍ. ເຮົາຈຶ່ງຢາກໄດ້ຫຸ້ນສ່ວນທີ່ເປັນນັກທຸລະກິດ ທີ່ເປັນເສດຖີ ຫຼື ອົງກອນຫ້າງຮ້ານຕ່າງໆ. ເຮົາກໍບໍ່ຮູ້ໄປຂໍທຶນ ຫຼື ໄປຫາຫຸ້ນສ່ວນຢູ່ບ່ອນໃດ. ເຮົາເລີຍປະກາດໄປເພື່ອໃຫ້ທ່ານເສດຖີ, ນັກທຸລະກິດ ຫຼື ອົງກອນຫ້າງຮ້ານຕ່າງໆໄດ້ຍິນ ແລ້ວມາເຂົ້າໃຈ ແລ້ວຢາກຮ່ວມເປັນຫຸ້ນສ່ວນ ຢາກຮ່ວມລົງທຶນໃຫ້ບໍລິສັດ ເພື່ອຊ່ວຍເຫຼືອຊາວນາ ຊາວກະສິກຳ. ແຕ່ຈາກການໄປປະກາດເວີຊັນທີ 1 ສາມຄັ້ງ, ເຮົາບອກລາຍລະອຽດຊັດເຈນ, ແຕ່ກໍບໍ່ມີນັກທຸລະກິດ ຫຼື ຜູ້ຮູ້ທ່ານໃດທີ່ຈະຕິດຕໍ່ເຂົ້າມາເພື່ອໃຫ້ຄວາມຮູ້ ຫຼື ແນະນຳ ຫຼື ສົນໃຈແຕ່ຢ່າງໃດ. ຫຼັງຈາກນັ້ນເຮົາກໍຈະໄປຢາຍຈົດໝາຍແບບນີ້ ໃຫ້ບັນດາອົງກອນ, ບໍລິສັດ, ຫ້າງຮ້ານ, ເຮືອນຂອງທ່ານເສດຖີ, ທ່ານນັກທຸລະກິດ, ເຊິ່ງເຮົາຈະລົງໃຫ້ທ່ານເຫັນວ່າເຮົາໄປບ່ອນໃດແດ່ໃນຄລິບນີ້. ກວ່າ 50 ສະບັບ, ແຕ່ສ່ວນຫຼາຍກໍເຂົ້າບໍ່ເຖິງທ່ານນັກທຸລະກິດ, ມີແຕ່ໃຫ້ພະນັກງານຂອງເຂົາເຈົ້າ ແລະ ບາງເຮືອນເຮົາກະເໜັບຢູ່ໃນປະຕູຮົ້ວ ປະຕູກຳແພງ ຫຼື ຕູ້ຈົດໝາຍຕ່າງໆ. ແຕ່ຜ່ານມາເດືອນ ເກືອບເດືອນ, ລວມທັງໂຕເກົ່າອີກກໍເປັນ 2 ເດືອນ, ແຕ່ກໍຍັງບໍ່ມີນັກທຸລະກິດທ່ານໃດຕິດຕໍ່ເຂົ້າມາເພື່ອແນະນຳ ເພື່ອໃຫ້ຄວາມຮູ້ຕ່າງໆ. EP ນີ້ເຮົາຈະມາປ່ອຍສຽງປະກາດທີ່ເປັນເວີຊັນທີ 2. ມີບາງຄຳມັນກໍຈະແບບຟັງຍາກໜ້ອຍໜຶ່ງ, ແຕ່ວ່າຖ້າຜູ້ໃດເຂົ້າໃຈ ມັນກໍຈະເປັນສະແດງເຖິງຄຳທີ່ຖືກ ຟັງຍາກສຳລັບບາງຄົນ, ແຕ່ເຮົາມີຈຸດປະສົງຢາກໃຫ້ທ່ານນັກທຸລະກິດເສດຖີ ຫຼື ອົງກອນທີ່ໄດ້ຮັບຈົດໝາຍ ຫຼື ໄດ້ຍິນສຽງປະກາດ ຕິດຕໍ່ເຂົ້າມາເພື່ອແນະນຳ ຫຼື ໃຫ້ຄວາມຮູ້ໃນການລະດົມທຶນ, ການຫາຫຸ້ນສ່ວນ ຫຼື ແນະນຳດ້ານຕ່າງໆ, ເຮົາຍິນດີ.